ສະບາຍດີ, ມື້ນີ້ມາພົບກັບພະສີໂຫ ບຸນສິບປະເສີດເຊັ່ນເກົ່າເຊັ່ນເຄີຍເນາະ. ພະສີໂຫຊິພາມາດູມາຊົມບັນຍາກາດສວນດອກໄມ້ຄືເກົ່າ. ພາມາດູມາຊົມສວນດອກໄມ້ຄືເກົ່າເນາະ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີສິບປະເສີດເດີ FC ລາວໄທ ແລະ ຕ່າງປະເທດ ຂໍໃຫ້ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິບປະເສີດແດ່ເນາະ. ບັນຍາກາດສວນດອກໄມ້ ໄດ້ເອົາມາໃຫ້ດູໃຫ້ຊົມ ໃຫ້ FC ລາວໄທ ແລະ ຕ່າງປະເທດເຂົ້າດູເຂົ້າຊົມສວນດອກໄມ້ເນາະ ຢູ່ທີ່ວັດບົວລະພາ ບ້ານຮາງແຫ້ງ ເມືອງຄົງເຊໂດນ ແຂວງສະຫວັນ ຕອນ 12 ໂມງປາຍເນາະ. ໄດ້ເອົາບັນຍາກາດສວນດອກໄມ້ມາໃຫ້ດູໃຫ້ຊົມ ໃຫ້ FC ລາວໄທ ແລະ ຕ່າງປະເທດເຂົ້າດູເຂົ້າຊົມບັນຍາກາດສວນດອກໄມ້. ພາບບັນຍາກາດສວນດອກໄມ້ເນາະ ມາໃຫ້ດູໃຫ້ຊົມ ໃຫ້ FC ລາວໄທ ຕ່າງປະເທດເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິບປະເສີດໃຫ້ເດີ ກົດໄລກົດແຊເນາະ ກົດຕິດຕາມໃຫ້ເນາະ. ເອົາພາບບັນຍາກາດສວນດອກໄມ້ມາໃຫ້ດູໃຫ້ຊົມ ໃຫ້ FC ລາວໄທ ແລະ ຕ່າງປະເທດເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິບປະເສີດໃຫ້ເດີ ຝາກກົດໄລກົດແຊເນາະ ກົດຕິດຕາມໃຫ້ເດີ ເປັນກຳລັງໃຈໃຫ້ພະສີໂຫ ບຸນມີສິບປະເສີດໃຫ້ເນາະ. FC ລາວໄທ ແລະ ຕ່າງປະເທດ ໃຫ້ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິບປະເສີດໃຫ້ເນາະ. ບັນຍາກາດສວນດອກໄມ້ເນາະ ເອົາມາໃຫ້ດູໃຫ້ຊົມ ໃຫ້ ຫ້ FC ລາວໄທ ແລະ ຕ່າງປະເທດເຂົ້າດູເຂົ້າຊົມ ຊ່ອງຢູທູບຂອງພະສີໂຫ ບຸນມີປະເສີດໃຫ້ເດີ. ກົດໄລກົດແຊໃຫ້ເນາະ, ກົດຕິດຕາມໃຫ້ເດີ ເປັນກຳລັງໃຈໃຫ້ພະສີໂຫ ບຸນມີປະເສີດເນາະ. ຄລິບນີ້ກໍພະສຸກຂໍລາໄປກ່ອນ, ບາຍບາຍ.